VVK ວີລັອກເກີ ເກີ ເກີ ເກີ. ສະບາຍດີເນາະ ສະບາຍດີທຸກຄົນເນາະ. ຕອນນີ້ 7 ໂມງເຊົ້າ ບໍ່ທັນໄດ້ຕື່ນເນາະ ທີມງານ ມີແຕ່ເຮົາກັບໄອ້ໂຊ. ແບັງກໍຍັງນອນຢູ່ຫຼັງຢູ່ເນາະ. ວ່າຊິແປມມາຮັບຄູບາ ເຮົານອນຢູ່ເຮືອນໄອ້ບິກນະ ເຮົາຂີ່ລົດມານີ້. ໂດຍພໍ່ ຮະ ໄມໂຄຣໂຟນ ເອົາໄມ້ອັນນີ້ຕໍ່ໃຫ້ມັນດັງ. ໂດຍ ໂດຍ. ຕ້ອງເຕີມກ່ອນເນາະ ເພາະວ່າບໍ່ທັນໄດ້ນອນ ໜ້າຈະບໍ່ໄດ້ນອນຄືກັນ ໄອ້ນົກ. ໂອ້ ຂ້ອຍເມືອຮ້ອນປຶກແບບ ກະຊ່ຳເມືອນັ່ງຄາວໜຶ່ງອາບນ້ຳແລ້ວກໍອອກມາຄືເກົ່າ. ເມືອດີກວ່າຄັນແນວນີ້ ຄັນຮູ້ແນວນີ້ນະ. ກັບ 5 ໂມງ ກັບ 4 ໂມງເຄິ່ງເຊົ້າເນາະ. ຂີ່ຮອດເຮືອນໄອ້ບິກ 30 ນາທີ ຮອດແລ້ວກໍ 5 ໂມງ 5 ໂມງນັ່ງຄາວໜຶ່ງ ແລ້ວກໍ 5 ໂມງເຄິ່ງ 6 ໂມງອາບນ້ຳ ແລ້ວກໍອອກມານີ້ຄືນເນາະ. ມື້ນີ້ຊິໄປຮັບຄູບາມາເນາະ ຂະນ້ອຍ ໄປຮັບຄູບາມາ ແລ້ວກະຊິໃສ່ບາດເນາະ. ດຽວຈັກໜ່ອຍມື້ນີ້ເບິ່ງບັນຍາກາດໃສ່ບາດນຳກັນເນາະທຸກຄົນ ວ່າມີໃຜມາແດ່ເນາະ. ທີມງານນີ້ຄືຊິຍາກ ອາດຈະມີແຕ່ໄອ້ເທ ຈຳປາສັກເນາະ ລາວມາແຕ່ວຽງ ມື້ວານນີ້ ລາວຮອດມື້ຄືນນີ້. ອາດຈະຊິມີແຕ່ໄອ້ເທ ຈຳປາສັກ ແລ້ວມາໃສ່ບາດ. ຕອນນີ້ເຮົາກຳລັງມາຮັບຄູບາແລ້ວເນາະ. ໄອ້ໂຊຮັບຢູ່ບ້ານກາງເນາະ ວັດໃກ້ເຮືອນ ແຕ່ເຮົາຮັບຢູ່ວັດທີ່ເຮົາມາສົ່ງຄູບາຈາກຄລິບກ່ອນເນາະ. Good morning Good morning Tiempo ເນາະ. ເຮົາມາຮັບຄູບາແລ້ວກະເອົາບາດ ເພື່ອຊິໄປໃສ່ບາດເນາະ. ຕອນນີ້ເຮົາກະຮັບອາຈານເພິ່ນມາ. ໂອ້ ລືມບາດ ມົວແຕ່ຖ່າຍຄລິບ ລືມເອົາບາດ. ເຫັນອາຈານຍ່າງ ເຂົາກະຊິຍ່າງນຳອາຈານ. ໂອ້ ບາດຂວ້ຳເບິດ. ໂອ້ຍ ບາບຢູ່ບໍ່ນີ້? ບໍ່ບາບຕິເນາະທຸກຄົນເນາະ ບາດຂວ້ຳ. ໂອ້ ໂອ້ ໂອ້. ຄືຢູ່ໄດ໋ນີ້ ຄືຢູ່ ຄືຢູ່. ຟີລແບບເດັກວັດເນາະ. ຄືບໍ່? ຊິບໍ່ໄດ້ບວດບໍ່ຄືປານ. ຍັງອີກບາດໜຶ່ງເນາະ. ເຮົາຕອນມາວ່າຊິຂໍອາຈານເພິ່ນຖ່າຍຄລິບກັບອາຈານຢູ່ ແຕ່ວ່າບໍ່ກ້າຂໍເນາະ ບໍ່ຮູ້ຊິເວົ້າແນວໃດ. ວ່າອາຈານ ຂ້ານ້ອຍຂໍຖ່າຍຄລິບນຳແດ່ ຊີ້ນະ. ແຕ່ວ່າເຫັນອາຈານເພິ່ນຈັບກ້ອງຢູ່ແລ້ວລະ ເພິ່ນກໍມັກກ່ຽວກັບກ້ອງຢູ່ອາຈານ. ສົງໄສອາຈານຢາກເປັນຢູທູບເບີບໍ? ວ່າທຽມໂປຢູທູບເບີ. ໄປ come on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 . ເນາະ ຊິພາທຸກຄົນກິນເຝີ ເຝີບ້ານນາຍໂຊເນາະ. ໂອ້ ເບິ່ງ ມີຜັກກັບ ແລ້ວກໍໝາກຖົ່ວ ໝາກງອກ ຜັກສະຫຼັດເນາະ. ໂອ້ ໝາກເຜັດຕາແຊບຂະໜາດ. ມີເຝີງົວກັບເຝີໄກ່ເນາະທຸກຄົນເນາະ. ເອົາສູດໄປຊິ ມັນຊິບໍ່ຮ້ອນແມ່ເຖົ້າໄດ້. ພໍ່ບໍ່ມັກເຜັດຫຼາຍບໍ່? ສ່ຳພໍໄດ້ໄໝ? ເອົາເຝີງົວໄດ້ໄໝ? ຮ້ອນບໍ່? ຮ້ອນແນ່ເດ້. ປຸງກ່ອນ ມາເນາະ ພາທຸກຄົນມາປຸງ. ແຊບບໍ່ລະ? ແຊບ. ບໍ່ເຜັດ ເຜັດບໍ່? ບໍ່ ບໍ່ເຜັດ ບໍ່ເຜັດ. ເດີ ເດີ. ບໍ່ຢາກເຊື່ອສາວເຕົ້າປານໃດນະ. ອັນນີ້ກະທຽມເນາະ ຂົ້ວກະທຽມ. ຂໍອັນນີ້ຈັກຖ້ວຍ. ແລ້ວກໍໃສ່ຊອສນະ. ຢູ່ແຖວພາກໃຕ້ເຂົາຊິກິນຊອສໂຕນີ້ ແຕ່ວ່າຢູ່ວຽງຊິເປັນອີກຊອສໜຶ່ງ ນະ. ມາໃສ່ໃຫ້ແດ່ ຂໍແດ່. ບໍ່ໄດ້ໄຂຕິບໍ່ລູກ? ໂອ້ຍ ບໍ່ໄຂ ຂ້ອຍກໍບໍ່ເອົາດອກ. I'm so sorry. ໄຂຕິລະ? ໂຕນີ້ໄຂແລ້ວບໍ່? ບໍ່ນາ ໄຂໂລດນາ ດຶງ ເອົາ ໄຂແລ້ວບໍ່? ລາວບໍ່ທັນໄດ້ໄຂ ໄຂໂລດລະ. ໄຂໂລດ ຂອງລົງຖ້ວຍຂອງໃຜເປັນຂອງຜູ້ນັ້ນ. ຮະ? ໂອ້ ຕ້ອງຊີມນ້ຳຊຸບລາວກ່ອນເດີ ຄ່ອຍເຮັດ. ແຊບລະ. ພວກຕື່ນສວຍບໍ່ໄດ້ກິນເນາະ. TJ Uno GX2 ແບັງ K9P ພິເສດຫາມຶງອີ່ຫຍັງ ມາສັ່ງວ່າບໍ່ໃສ່ຖົ່ວງອກ ບໍ່ໃສ່ຜັກບົ່ວ ບໍ່ໃສ່ ພວກຕື່ນສວຍບໍ່ໄດ້ກິນເນາະ. ທີ່ເປັນເຈົ້າພາບເຈົ້າສັດທາຢູ່ນີ້ ກໍແມ່ນວ່າຂໍສະແດງຄວາມອະນຸໂມທະນາສາທຸບຸນນຳເຈົ້າພາບເຈົ້າສັດທາ ທີ່ໄດ້ມີສັດທາອັນແຮງກ້າໃນບະວອນພະພຸດທະສາສະໜາ ໄດ້ຕັ້ງກອງອັດຖະບໍລິຂານແປດປະການ ຈຳນວນສອງກອງ ດ້ວຍໃຈໃສສັດທາເຫຼື້ອມໃສ ແລະກະເຄື່ອງບໍລິວານ ໄຊຍະທານ ພັດຕາອາຫານ ແລະອື່ນໆ ທີ່ປະກອບເຂົ້າໃນການສ້າງກຸສົນ ບຳເພັນກຸສົນ ເອີ້ນວ່າບາລະມີທານ. ສະນັ້ນ ອາດຕະມາເອງຈຶ່ງຂໍຍໍມືອະນຸໂມທະນາສາທຸບຸນ ບຸນໃດກຸສົນໃດ ທີ່ຍາດທີ່ໂຍມໄດ້ກໍ່ໄດ້ຕັ້ງໄດ້ກະທຳ ຂໍຈົ່ງສະທ້ອນຍ້ອນກັບ ໃຫ້ມີຄວາມວຸດທິຈຳເລີນຮຸ່ງເຮືອງ. ອັນໃດທີ່ເປັນເຄາະເປັນເຂັນ ໄດ້ແກ່ເຄາະວັນ ເຄາະຍາມ ເຄາະເດືອນ ເຄາະປີ ເຄາະປະສຸກ ເຄາະປະແສວແຊກ ຕົວເພິ່ງສະເຫວີຍຊະຕາຂາດທາດສູນຫາຍ ກໍຂໍໃຫ້ຕົກໃຫ້ວິດໄປນຳປີເກົ່າເດືອນເກົ່າ ປີໃໝ່ມາຮອດຈອດເຖິງ ຂໍໃຫ້ລູກໃຫ້ຫຼານ ຍາດຕິພີ່ນ້ອງຍາດໂຍມທຸກໆທ່ານ ຈົ່ງເປັນຜູ້ສ້າງລຸກປຸກຂຶ້ນ ມີຄວາມວຸດທິຈຳເລີນຮຸ່ງເຮືອງ ມັ່ງຄັ່ງມັ່ງມີ ອຸດົມສົມບູນໄປດ້ວຍໂພຄະຊັບສົມບັດ ໃຫ້ສົມຄວາມມຸ່ງມາດປາດຖະໜາ ແລະກະຂໍອານິສົງຜົນບຸນຜົນທານເຫຼົ່ານີ້ ມີກອງອັດຖະ ແລະກະຕົ້ນກາລະພຶກ ເຄື່ອງໄຊຍະທານ ຈົ່ງໄປຮອດໄປເຖິງວິຖີຈິດດວງວິນຍານ ຂອງແມ່ສັງວານ ຜູ້ອຳນວຍທີ່ໄດ້ລ່ວງລັບໄປສູ່ປະລະໂລກເບື້ອງໜ້າ ແລະກະດວງວິນຍານຂອງພໍ່ເຖົ້າບຸນບໍ ປະມານນັ້ນເນາະ. ຂໍໃຫ້ເພິ່ນໄດ້ມາຮັບມາຮອງຈັບຈອງເອົາກຸສົນຜົນທານ ແລະກະລູກສາວຂອງເພິ່ນທີ່ໄດ້ລ່ວງ ນາງທິບດານີ ທີ່ໄດ້ລ່ວງລັບໄປສູ່ປະລະໂລກເບື້ອງໜ້າ ຂໍໃຫ້ບຸນຮອດຈອດເຖິງ ເມື່ອເພິ່ນໄດ້ຮັບໄດ້ຮອງ ຈັບຈອງເອົາກຸສົນຜົນທານ ຈົ່ງເອົາດວງວິນຍານຂອງຕົນໄປສູ່ສຸຄະຕິ ມີໂລກສະຫວັນເປັນທີ່ຮອງຮັບ ແລະກະພົບພູມທີ່ສູງໆ ຍິ່ງໆ ຂຶ້ນໄປ ດ້ວຍກໍຂ້າເທີນ. ສາທຸ ສາທຸ ສາທຸ. ຍະຖາ ວາຣິວະຫາ ປູຣາ ປະຣິປູເຣນຕິ ສາຄະຣັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ. ອິດຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດຊະຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປັນນະຣະໂສ ຍະຖາ ມະນິ ໂຊຕິຣະໂສ ຍະຖາ. ວິວັດຊັນຕຸ ສັບພະໂລໂຄ ວິນັດສະຕຸ ມາ ເຕ ວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິ ສ ຕອນນີ້ເຮົາມາສົ່ງກອງບຸນຢູ່ວັດບ້ານກາງເນາະ. ເມື່ອກີ້ນີ້ສົ່ງຢູ່ວັດຫຼັກ 3 ແລ້ວ.